ໃນປັດຈຸບັນສັງຄົມລາວເຕັມໄປດ້ວຍໂຈນ ແລະກະມິດສາຊີບເນາະ, ໂດຍສະເພາະໃນໂລກອອນລາຍ ແລະເຄສທີ່ເຮົາຈະມາເລົ່າໃນມື້ນີ້ກໍຄືເປັນຜູ້ຍິງເນາະ ທີ່ວ່າສໍ້ໂກງຊັບພົນລະເມືອງ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້ ແລະສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບເລື່ອງຂອງມິດສາຊີບທີ່ເປັນຜູ້ຍິງເນາະ ທີ່ວ່າເຈົ້າໜ້າທີ່ສາມາດຈັບກຸມຕົວໄວ້ໄດ້, ເຊິ່ງວ່າໄດ້ໄປສໍ້ໂກງຊັບຂອງພົນລະເມືອງ ຫຼືວ່າແມ່ຄ້າທົ່ວໄປ ດ້ວຍການໃຊ້ເທັກນິກການໂອນເງິນທີ່ບໍ່ຢືນຢັນເນາະ, ເຊິ່ງວ່າທຸກວັນນີ້ເຕັມໄປດ້ວຍມິດສາຊີບ, ມິດສາຊີບນີ້ມາທຸກຮູບແບບແທ້ໆ. ປາກົດການຫຍໍ້ທໍ້ໃນສັງຄົມລາວເກີດຂຶ້ນບໍ່ເວັ້ນວັນ, ບໍ່ວ່າຈະເລື່ອງຂອງການລັກຂະໂມຍ, ບໍ່ວ່າຈະເປັນການປຸ້ນຈີ້ຊິງຊັບ ຫຼືວ່າການສໍ້ໂກງຊັບດ້ວຍຮູບການຕ່າງໆ. ເຄສທີ່ເຮົາຈະເລົ່ານີ້ເປັນຜູ້ຍິງອາຍຸພຽງແຕ່ 30 ປີ, ສໍ້ໂກງດ້ວຍເທັກນິກການໂອນເງິນທີ່ບໍ່ໂອນເນາະ. ເນື້ອໃນຂ່າວນີ້ເຮົາໄດ້ມາຈາກເພຈຄວາມສະຫງົບ, ກໍຄືເພຈຂອງເຈົ້າໜ້າທີ່ຕຳຫຼວດ. ໃນວັນທີ 29 ເມສາ ປີ 2025 ນີ້, ໜ່ວຍງານຄະດີອາຍາເສດຖະກິດ ພະແນກຕຳຫຼວດກອງບັນຊາການປ້ອງກັນຄວາມສະຫງົບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ນຳຕົວນາງ ກັນລະຍາ ອາຍຸ 30 ປີ, ອາຊີບກໍຄືແມ່ເຮືອນ ຢູ່ບ້ານຫາດຊາຍຂາວ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ມາສອບສວນສືບສວນໃນຂໍ້ຫາການສໍ້ໂກງຊັບຂອງພົນລະເມືອງ. ເຈົ້າໜ້າທີ່ໃຫ້ຮູ້ວ່ານາງ ກັນລະຍາ ໄດ້ໃຊ້ຮູບການຊື້ເຄື່ອງອຸປະໂພກ ແລະ ບໍລິໂພກຕາມຮ້ານຄ້າທົ່ວໄປ ເຊັ່ນ ຊື້ເບຍ, ຊື້ຢາສູບ ແລະ ກະເຄື່ອງໃຊ້ອື່ນໆ. ເຊິ່ງວິທີການກໍ່ເຫດຂອງຜູ້ກ່ຽວແມ່ນຊື້ເຄື່ອງຕ່າງໆ ແລ້ວຈ່າຍເປັນເງິນໂອນຜ່ານແອັບຂອງທະນາຄານ. ແຕ່ໃນການໂອນຜູ້ກ່ຽວເນາະ ແມ່ນບໍ່ໄດ້ກົດຢືນຢັນ, ໝາຍຄວາມວ່າເງິນຍັງບໍ່ທັນອອກຈາກບັນຊີ ແລ້ວກໍເອົາເຄື່ອງໃນຮ້ານເນາະອອກໄປເນາະ, ກໍຄືແມ່ຄ້າກໍຄາແຕ່ຊື້ເຄື່ອງໃນຮ້ານເນາະ, ແຕ່ທາງຮ້ານນີ້ບໍ່ທັນໄດ້ເບິ່ງເນາະ, ຄາແຕ່ລູກຄ້າ, ວຸ່ນວາຍແຕ່ນຳລູກຄ້າຄົນອື່ນໆ. ຈາກນັ້ນຜູ້ກ່ຽວກໍໄດ້ຂັບລົດອອກໄປຢ່າງໄວວາ. ຫຼັງຈາກນັ້ນເນາະ, ຫຼັງຈາກທີ່ວ່າເຈົ້າຂອງຮ້ານກໍໄດ້ກວດເບິ່ງຍອດເງິນໃນບັນຊີ ແລະ ບໍ່ພົບວ່າຍອດເງິນທີ່ນາງ ກັນລະຍາ ໄດ້ໂອນເຂົ້ານະ ມັນບໍ່ໄດ້ເຂົ້າໃນບັນຊີຂອງແມ່ຄ້າ, ໝາຍຄວາມວ່ານາງ ກັນລະຍາ ບໍ່ໄດ້ຢືນຢັນເນາະການໂອນ, ກໍເລີຍວ່າເຮັດໃຫ້ເງິນຍັງຢູ່ໃນບັນຊີຂອງນາງ ກັນລະຍາ. ແມ່ຄ້າກໍເລີຍຮູ້ແລ້ວວ່າຖືກຫຼອກ, ຈຶ່ງໄດ້ໄປແຈ້ງຄວາມກັບເຈົ້າໜ້າທີ່ຢູ່ເມືອງຫາດຊາຍຟອງ. ຜ່ານການສອບສວນສືບສວນຂອງເຈົ້າໜ້າທີ່ຕຳຫຼວດ, ຜູ້ກ່ຽວໄດ້ຮັບສາລະພາບຕົນເອງແມ່ນມີເຈດຕະນາສໍ້ໂກງຊັບຂອງພົນລະເມືອງແທ້ເນາະ. ຜ່ານມາຜູ້ກ່ຽວກໍໄດ້ສາລະພາບຕື່ມອີກວ່າ ໄດ້ກໍ່ເຫດລັກສະນະດຽວກັນນີ້ມາຫ້າຫົກຄັ້ງເນາະ, ກໍຄືກໍ່ເຫດມາຫຼາຍຄັ້ງແລ້ວ. ກັບເຫດການນີ້ເນາະ ມີຜູ້ເສຍຫາຍຈຳນວນໜຶ່ງມາແຈ້ງຄວາມຕໍ່ເຈົ້າໜ້າທີ່ເພີ່ມຕື່ມແລ້ວເນາະ, ກໍຄືບໍ່ສະເພາະແຕ່ຮ້ານດຽວທີ່ວ່າລາວໄດ້ໄປກໍ່ເຫດ, ມີຮ້ານອື່ນໆນຳເນາະ. ແຕ່ເຖິງຢ່າງໃດກໍຕາມເນາະ, ກໍຕໍ່ກັບເຫດການນີ້ ນາງ ກັນລະຍາ ໄດ້ຄິດກິນແໜງແຄງໃຈເນາະ ທີ່ວ່າໄດ້ເຮັດແບບນີ້ລົງໄປ ແລະ ກໍໄດ້ຂໍໂທດມາຍັງຜູ້ເສຍຫາຍທຸກທ່ານ ແລະ ຍິນຍອມທີ່ຈະຊົດໃຊ້ແທນຄືນໃຫ້ກັບທຸກຄົນທີ່ໂຕເອງໄດ້ໄປກໍ່ເຫດມາເນາະ. ດັ່ງນັ້ນ ທາງເຈົ້າໜ້າທີ່ພະແນກຕຳຫຼວດ ປກສ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈຶ່ງໄດ້ແຈ້ງມາຍັງຮ້ານຄ້າອື່ນໆທີ່ໄດ້ຮັບຄວາມເສຍຫາຍ ທີ່ວ່ານາງ ກັນລະຍາ ໄດ້ໄປສໍ້ໂກງ ໃຫ້ມາແຈ້ງຄວາມຕໍ່ເຈົ້າໜ້າທີ່ຕຳຫຼວດເມືອງຫາດຊາຍຟອງຕື່ມ ເພື່ອຮຽກຮັບເງິນຄ່າສິນຄ້າທີ່ຖືກສໍ້ໂກງໄປກ່ອນໜ້ານີ້ເນາະ. ອັນນີ້ກໍຄືເນື້ອໃນຂອງຂ່າວທີ່ເຮົາໄດ້ມາຈາກເພຈຂອງຄວາມສະຫງົບເນາະ, ກໍຄືເພິ່ນໄດ້ຈັບກຸມຕົວນາງ ກັນລະຍາ ອາຍຸ 30 ປີ ໄດ້ມາສອບສວນສືບສວນເລື່ອງຂອງການສໍ້ໂກງຊັບຂອງປະຊາຊົນ, ກໍຄືກໍ່ເຫດມາຫ້າຫົກຄັ້ງເນາະ, ເຊິ່ງວ່າບໍ່ແມ່ນແຕ່ຮ້ານດຽວທີ່ວ່າລາວກໍ່ເຫດ, ກໍຄືມີຫຼາຍຮ້ານເນາະ. ອັນນີ້ເປັນເທັກນິກພື້ນຖານທີ່ວ່າມິດສາຊີບທົ່ວໄປ ທີ່ວ່າເຂົາເຈົ້າໃຊ້ກັນ. ກ່ອນໜ້ານີ້ກໍມີຫຼາຍເຄສທີ່ວ່າເກີດຂຶ້ນກ່ຽວກັບເລື່ອງຂອງການໂອນເງິນ, ສາລະພັດບັນຫາ, ສາລະພັດວິທີການທີ່ຈະມາຫຼອກລວງແມ່ຄ້າເນາະ. ທຸກວັນນີ້ໂຈນກັບມິດສາຊີບນີ້ມີທຸກພື້ນທີ່ ແລະ ກໍເຫັນໄດ້ທົ່ວໄປຫຼາຍກວ່າແຕ່ກ່ອນເນາະ. ແຕ່ກ່ອນນີ້ກໍຢ່າງໜ້ອຍໜຶ່ງດົນໆມີຂ່າວກ່ຽວກັບມິດສາຊີບ, ດົນໆຈັ່ງມີຂ່າວກ່ຽວກັບການລັກຂະໂມຍ, ແຕ່ວ່າໃນປັດຈຸບັນມີຂ່າວໃຫ້ແຊທຸກມື້ທຸກເວລາເນາະ, ກໍຄືມີຢູ່ຕະຫຼອດເນາະ. ເຂົ້າໄປເບິ່ງ ພິມຄຳວ່າໂຈນເຂົ້າໃນໂຊຊຽວມີເດຍ ຫຼືວ່າເຟສບຸກເນາະ, ໃຫ້ພິມຄຳວ່າໂຈນເຂົ້າໄປເຕັມເນາະ, ພິມຄຳວ່າໂຈນເຂົ້າໄປນີ້ມີທຸກມື້ເລີຍເນາະ, ເຄສໃໝ່ໆເກີດຂຶ້ນທຸກມື້ ແລະ ສິ່ງທີ່ຕົກໃຈໄປກວ່ານັ້ນກໍຄືອາຍຸຂອງໂຈນສ່ວນໃຫຍ່ຢູ່ໃນລະຫວ່າງ 10 ປາຍປີ ຫາ 20 ປາຍປີຕົ້ນໆເທົ່ານັ້ນເນາະ, ເຊິ່ງວ່າເປັນຊ່ວງຂອງໄວລຸ້ນເນາະ, ສ່ວນໃຫຍ່ກໍເປັນຄົນຂາດລາຍໄດ້ເນາະ. ການສໍ້ໂກງຊັບໂດຍເທັກນິກຂອງການໂອນເງິນນີ້ມີໃຫ້ເຫັນມາເລື້ອຍໆ ຕັ້ງແຕ່ອະດີດເນາະ, ຕັ້ງແຕ່ເຮົາມີແອັບທະນາຄານຈົນຮອດຕອນນີ້ເນາະ. ສ່ວນໃຫຍ່ນີ້ເຂົາເຈົ້າກໍຈະເຄຍກັນໄດ້ ແລ້ວກໍຈົບກັນໄປເນາະ, ກໍຄືບໍ່ເຖິງຕຳຫຼວດເນາະ, ສ່ວນໃຫຍ່ຈະເປັນລັກສະນະແບບນັ້ນ. ເພາະວ່າແມ່ຄ້າສ່ວນໃຫຍ່ນີ້ ເວລາເຂົາເຈົ້າຂາຍເຄື່ອງຂາຍຂອງ ມັນຈະວຸ່ນວາຍເນາະ, ໂດຍສະເພາະໃນຊ່ວງຍາມແລງເນາະ, ຊ່ວງທີ່ວ່າຄົນໄປຕະຫຼາດຫຼາຍໆແບບນີ້ ກະຈະເຮັດໃຫ້ຄົນມັນວຸ່ນວາຍ ແລ້ວກະແມ່ຄ້າກໍບໍ່ທັນໄດ້ເບິ່ງລະອຽດດອກ. ເວລາເຂົາເຈົ້າໂອນເງິນມາກະເບິ່ງປຸບ ແລ້ວກະໂອເຄ ເບິ່ງແຕ່ຕົວເລກ, ບາງທີນີ້ບໍ່ໄດ້ເບິ່ງອື່ນໆເນາະ. ຄືດຽວນີ້ມັນມີການພິມຕົວເລກ ແລ້ວກະມາເຊັກຂໍ້ມູນຄືນ ແລະ ຍັງບໍ່ທັນໄດ້ຢືນຢັນ, ເງິນມັນກໍບໍ່ທັນໄດ້ອອກໄປ. ສະນັ້ນແມ່ຄ້າກໍຈະເບິ່ງ ນີ້ຕົວເລກຖືກແລ້ວ ແລ້ວກະເບິ່ງຊື່ຕົວເອງຖືກແລ້ວ, ແຕ່ເຂົາບໍ່ໄດ້ກົດຢືນຢັນ, ສະແດງວ່າເງິນມັນບໍ່ທັນ ຫັ້ນອອກໄປເນາະ. ຄົນຮ້າຍໃຊ້ໂອກາດໃນຊ່ວງການຊຸນລະມຸນສ່ວນໃຫຍ່ ແບບວ່າຄົນວຸ້ນໆ ແລ້ວກໍສວຍໂອກາດໃນການຈ່າຍເງິນນີ້ເດີ ນີ້ເດີ ໃຫ້ເຂົາເຈົ້າເບິ່ງ ຫຼັງຈາກນັ້ນແລ້ວກໍຂ້ຽວໄປເນາະ. ສ່ວນໃຫຍ່ຈະເປັນລັກສະນະແບບນີ້ ແລະ ເຄສທີ່ເກີດຂຶ້ນນີ້ກໍຄືລັກສະນະນີ້ຄືກັນເນາະ ໃຊ້ຊ່ວງຊຸນລະມຸນໃນການໃຫ້ແມ່ຄ້າເຊັກເບິ່ງສະລິບໃນການໂອນເງິນເນາະ. ທີ່ພົບເຫັນຫຼາຍທີ່ສຸດແມ່ນການແກ້ໄຂສະລິບການໂອນເງິນຄັ້ງກ່ອນ ໝາຍຄວາມວ່າເຄີຍມາຊື້ເຄື່ອງໃນຄັ້ງກ່ອນແລ້ວ ມັນມີຊື່ຂອງບັນຊີຂອງແມ່ຄ້າເນາະ ມີຊື່ບັນຊີຂອງຕົນເອງ ແລ້ວກະໄປປ່ຽນແປງໃນສ່ວນຂອງວັນທີເນາະ ແລ້ວກະໄປປ່ຽນແປງໃນສ່ວນຂອງຕົວເລກຂອງການໂອນເງິນເນາະ. ສ່ວນຫຼາຍຈະເປັນລັກສະນະແບບນີ້ທີ່ວ່າມີການປອມແປງ ແຕ່ວ່າການປອມແປງໂດຍການໃຊ້ໂທລະສັບນີ້ມັນຈະບໍ່ນຽນ ເພາະວ່າມັນມີລາຍນ້ຳເນາະ ມີ watermark ເນາະ ທີ່ວ່າປ້ອງກັນການປອມແປງເນາະ. ຄັນເຮົາປອມແປງບໍ່ນຽນ ມັນກໍຈະເຫັນຂີດໆເນາະ ເຫັນຂີດໆທີ່ມັນຜິດປົກກະຕິ ກໍຈະເບິ່ງໄດ້ງ່າຍ. ສຳລັບຄົນທີ່ເຮັດວຽກອອກແບບນີ້ກໍຈະເບິ່ງໄດ້ງ່າຍ ແຕ່ສຳລັບແມ່ຄ້າທົ່ວໄປກໍຖືວ່າຈະເປັນເລື່ອງຍາກສົມຄວນຢູ່. ຈະມີການແກ້ໄຂເລື່ອງຂອງຕົວເລກ ແລະກໍວັນທີໃນການໂອນຈ່າຍເງິນ ແລະກໍເວລາເນາະ. ຄືບາງຄັ້ງບາງຄົນນີ້ເຂົາເຈົ້າໃຊ້ຊອບແວໃນການປອມແປງມາຕັ້ງແຕ່ບ້ານເນາະ ໝາຍຄວາມວ່າຕັ້ງໃຈເຈດຕະນາກຽມພ້ອມທີ່ຈະໄປສໍ້ໂກງ ໂດຍສະເພາະກໍຄືມີສະລິບການໂອນເງິນໃນຄັ້ງກ່ອນເນາະ ແລະກະເອົາສະລິບຕົວນັ້ນທີ່ແຄປໜ້າຈໍໄວ້ແລ້ວ ມາແປງໃນຊອບແວ ກໍອາດຈະເປັນ Photoshop ຫຼືວ່າ Canva ເນາະ ອັນນັ້ນຕ່າງໆເນາະ ຊອບແວໃດກໍໄດ້ທີ່ວ່າເປັນກ່ຽວຂ້ອງກັບເລື່ອງຂອງ graphic design ເນາະ ກໍຄືໄປປອມແປງ ຄືຮູ້ຢູ່ແລ້ວວ່າຮ້ານນີ້ເຮົາເຄີຍໄປຊື້ ເຮົາເຄີຍມີສະລິບເກົ່າເນາະ ເອົາມາແປງແຕ່ວັນທີ ມາແປງຕັ້ງແຕ່ຕົວເລກຈຳນວນເງິນເນາະ ກໍຄືປອມມາແຕ່ບ້ານ ໃຊ້ຊອບແວຕ່າງໆໃນການປອມແປງມາ ມັນກໍຈະນຽນເນາະ ມັນກໍຈະນຽນກວ່າການໃຊ້ໂທລະສັບມືຖືໃນການປອມແປງ. ຄືເວລາເຮົາໄປຊື້ເຄື່ອງນີ້ ບາງທີເຮົາຮູ້ຈຳນວນເງິນຢູ່ແລ້ວ ເພາະວ່າເຮົາຊື້ຂອງເດີມໆ ຕົວຢ່າງຄືໄປຊື້ຢາສີຟັນກັບແປ້ງນົວນີ້ ເຮົາຮູ້ແຫຼະລາຄາມັນເທົ່າໃດເທົ່າໃດ ເຮົາກໍຈະໃສ່ຈຳນວນເງິນໄປເນາະ ເພາະວ່າຖ້າເປັນບ້ານໃກ້ເຮືອນຄຽງກັນ ກໍຈະເປັນລັກສະນະແບບນີ້ ເຊິ່ງມັນຈະນຽນຫຼາຍ ແມ່ຄ້າກໍຈະເບິ່ງບໍ່ອອກ ເພາະວ່າເຂົາປອມມາທັງວັນທີ ປອມທັງເວລາ ແລ້ວກໍປອມທັງຈຳນວນເງິນເນາະ. ຄືບາງທີນີ້ຮູ້ຢູ່ແລ້ວຈຳນວນເງິນວ່າມັນຕ້ອງເທົ່ານີ້ເທົ່ານີ້ ເພາະວ່າຊື້ກັນມາຕັ້ງແຕ່ດົນເນາະ ແມ່ຄ້າກໍຈະກວດຍາກໜ້ອຍໜຶ່ງ. ຖ້າວ່າທຸລະກຳທາງການເງິນໃນມື້ນັ້ນ ມັນມີການໂອນເງິນເຂົ້າເງິນອອກຫຼາຍໃນມື້ນັ້ນນີ້ ແມ່ຄ້າກໍຈະບໍ່ມີເວລາກວດເນາະ. ສະນັ້ນຈຶ່ງເຮັດໃຫ້ມິດສາຊີບນີ້ມັນລອຍນວນໄດ້ເນາະ. ແຕ່ຖ້າວ່າມື້ນັ້ນມີໜ້ອຍນະ ຄົນໄປຊື້ໜ້ອຍ ແມ່ຄ້າກໍສາມາດທີ່ຈະກວດໄດ້ເນາະ. ເຊິ່ງວ່າອັນນີ້ເປັນສິ່ງທີ່ເຮົາເຄີຍພົບມາຕັ້ງແຕ່ດົນເນາະ ຄືເຮົາຮູ້ຈຳນວນເງິນຢູ່ແລ້ວ ເວລາເຮົາຈະໄປຊື້ນີ້ ປອມແປງໄປຕັ້ງແຕ່ເຮືອນ ມັນຈະນຽນກວ່າເນາະ. ແລະ ບາດນີ້ເຮົາມາເບິ່ງວິທີການຮັບມືຂອງແມ່ຄ້າກັບມິດສາຊີບເນາະ. ວິທີການຮັບມືນີ້ມັນກະບໍ່ໄດ້ຫຍຸ້ງຍາກຫຍັງດອກ ທຸກຄົນກໍຮູ້ຢູ່ແລ້ວເນາະ ແຕ່ວ່າອາດຈະບໍ່ໄດ້ລະອຽດຊື່ໆເນາະ. ອັນດັບທີໜຶ່ງ ຈຸດທີ່ຈ່າຍເງິນ ຫຼືວ່າເຄົາເຕີທີ່ຈ່າຍເງິນເນາະ ຄວນມີກ້ອງວົງຈອນປິດທີ່ເຫັນໜ້າຂອງລູກຄ້າທີ່ມາຈ່າຍເງິນເນາະ. ຄັນເຫັນສະລິບໄດ້ແຮ່ງດີເນາະ ຖ້າວ່າມັນເປັນລຸ້ນທີ່ແພງໆໜ້ອຍໜຶ່ງເນາະ ຄວາມຄົມຊັດອາວສູງແດ່ໜ້ອຍໜຶ່ງ ກໍຈະເຫັນເນາະ ສະລິບການຈ່າຍເງິນເນາະ ເຮົາກໍຢ່າໄປຕິດສູງຫຼາຍເນາະ. ອັນນີ້ຄວນມີໄດ້ທຸກຄັ້ງ ເພາະວ່າບາງທີນີ້ເຮົາໄປກົດຄືນແລ້ວມັນພົບວ່າ ມັນເງິນບໍ່ເຂົ້ານີ້ ເຮົາກໍຍັງສາມາດທີ່ຈະຮູ້ວ່າລູກຄ້າຄົນໃດຄົນໃດຊື້ເທົ່າໃດເທົ່າໃດເນາະ ເຮົາກໍຍັງສາມາດທີ່ຈະກົດຄືນໄວ້ໄດ້. ສະນັ້ນໃນຈຸດຈ່າຍເງິນ ຫຼືວ່າເຄົາເຕີນີ້ ຄວນມີກ້ອງວົງຈອນປິດ ແລະກະຊຸມື້ນີ້ກ້ອງວົງຈອນປິດນີ້ມັນບໍ່ແພງເນາະ ສາມາດຊື້ໄດ້ຕາມອອນລາຍທົ່ວໄປ ແສນສອງແສນກໍມີເນາະ ແລ້ວກໍເບິ່ງຜ່ານມືຖືກໍໄດ້ເຊັ່ນດຽວກັນເນາະ ເບິ່ງເວລາຫຍັງຕ່າງໆ ບັນທຶກຫຍັງຕ່າງໆ ໄດ້ຄົບໝົດເລີຍເນາະ. ແລ້ວກໍຕໍ່ມາກໍຄືຕ້ອງເຊັກການຊຳລະ ອັນນີ້ຫຼາຍຄົນກໍເຮັດຢູ່ ແຕ່ວ່າມັນບໍ່ລະອຽດເນາະ ກໍຄືຕ້ອງເຊັກເນາະ ສະລິບການໂອນເງິນທຸກຄັ້ງເນາະ ທຸກຄັ້ງນີ້ຕ້ອງໄດ້ເບິ່ງ ແຕ່ວ່າຕ້ອງເບິ່ງໃຫ້ລະອຽດໜ້ອຍໜຶ່ງ ກໍຄືເບິ່ງວັນທີ ເບິ່ງຍອດເງິນທີ່ວ່າເຂົາເຈົ້າໂອນມາ ແລ້ວກໍເບິ່ງບັນຊີຂອງຜູ້ຮັບວ່າມັນແມ່ນບັນຊີເຮົາຫຼືບໍ່. ບາງທີນີ້ຈຳນວນເງິນຖືກ ວັນທີຖືກ ແຕ່ວ່າໂອນເຂົ້າບັນຊີໂຕອື່ນກໍເປັນໄປໄດ້ເນາະ. ແລ້ວກໍເບິ່ງການຢືນຢັນ ສຳຄັນທີ່ສຸດຄືດຽວນີ້ນີ້ ແອັບສີແດງເນາະ ແອັບບັນຊີສີແດງນີ້ ເຂົາເຈົ້າບອກແລ້ວວ່າ ມີການຢັ້ງຢືນວ່າໂອນແລ້ວ ອັນນີ້ ຫຼືວ່າກຳລັງຊິໂອນ ຫຼືວ່າອັນນີ້ໂອນແລ້ວນີ້ ມັນຂຶ້ນສັນຍະລັກໃຫ້. ສະນັ້ນຕ້ອງສັງເກດໃຫ້ດີ ສຳລັບແມ່ຄ້າຫຼາຍໆຄົນ ໂຕນີ້ກໍຈະຊ່ວຍຄັດກອງໄດ້ດີ. ແລະ ບາດນີ້ກໍຄວນມີລຳໂພງບລູທູດເຊື່ອມກັບມືຖືໄວ້ເນາະ ເພາະວ່າດຽວນີ້ເຫັນຫຼາຍໆຮ້ານເຂົາເຈົ້າເຮັດແລ້ວ ກໍຄືເອົາໂທລະສັບທີ່ຖ້າຮັບເງິນ ກໍຄືມີບັນຊີທະນາຄານຂອງເຮົານັ້ນ ໃຫ້ເຊື່ອມກັບບລູທູດເນາະ ກັບຕູ້ທີ່ມີບລູທູດໄວ້. ເວລາເຂົາໂອນເງິນເຂົ້າມາປຸບ ມັນຈະມີສຽງແຈ້ງເຕືອນທີ່ມັນຊັດເຈນ ແລະ ມັນດັງເນາະ. ອັນນີ້ມັນກະຢັ້ງຢືນໄດ້ວ່າ ເຂົາໂອນເງິນແລ້ວ. ບາງທີນີ້ເອົາສະລິບໃຫ້ເບິ່ງ ແຕ່ວ່າລຳໂພງເຮົາບໍ່ດັງ ໃຫ້ໄປເຊັກລະອຽດເລີຍບາດນີ້ເນາະ ໃຫ້ເຊັກລະອຽດໃຫ້ດີເລີຍເນາະ. ຄືບາງທີມັນວຸ່ນວາຍ ແຕ່ວ່າເຮົາກໍຖ້າຟັງສຽງເອົາ ຖ້າມັນດັງຕິ່ງເຂົ້າໄປ ໂອເຄ ນີ້ເງິນເຂົ້າ ແລ້ວເຮົາໄປເບິ່ງຕົວເລກວ່າມັນຖືກຫຼືບໍ່ ແລ້ວກໍເບິ່ງຊື່ເຮົາເນາະ. ຄັນວ່າມັນບໍ່ດັງນີ້ ໃຫ້ໄປສັງເກດດີໆເລີຍວ່າ ນີ້ເຂົາຍັງບໍ່ທັນຢືນຢັນ ເຂົາພິມຂຶ້ນມາຊື່ໆ ຕົວເລກພິມຫຍັງທຸກຢ່າງແລ້ວ ແຕ່ວ່າເຂົາຍັງບໍ່ທັນຢືນຢັນ ອັນນີ້ສະແດງວ່າເງິນບໍ່ທັນເຂົ້າບັນຊີເຮົາເນາະ. ອັນນີ້ເປັນສິ່ງທີ່ດີ ດຽວນີ້ແມ່ຄ້າຫຼາຍຄົນເຂົາເຈົ້າເຮັດແບບນີ້ ແລະ ດີທີ່ສຸດກໍແມ່ນຖ່າຍສະລິບການໂອນໄວ້ນຳເນາະ ເພື່ອຄວາມລອບຄອບໃນການກວດກາຄືນພາຍຫຼັງເນາະ. ຄັນວ່າເຮົາບໍ່ເຫັນແລ້ວ ເງິນມັນບໍ່ເຂົ້າ ເຮົາກໍໄປເຊັກຄືນວ່າໂຕໃດມັນຍັງບໍ່ທັນໄດ້ໂອນ ມັນບໍ່ທັນໄດ້ຢືນຢັນເນາະ ເຮົາກໍຈະກວດຄືນໄດ້ແຕ່ລະລາຍການ ຈຳນວນເທົ່າໃດ ນີ້ເທົ່ານີ້ເນາະ ເຮົາກໍໄປເບິ່ງຄືນເນາະ ໄປກວດກ້ອງຄືນ. ອັນນີ້ກໍຈະເຮັດໃຫ້ເຮົາເຊັກໄດ້ງ່າຍ ອັນນີ້ຄືດີທີ່ສຸດເນາະ. ຖ້າວ່າເຮົາບໍ່ເຊັກລະອຽດ ອາດຕົກເປັນເຫຍື່ອຂອງມິດສາຊີບໄດ້ງ່າຍ ຢ່າງທີ່ເປັນຢູ່ ທີ່ເປັນຂ່າວໃນປັດຈຸບັນເນາະ. ແລະ ບັດນີ້ເຮົາມາເບິ່ງແນວໂນ້ມໃນການທີ່ມິດສາຊີບຈະເພີ່ມຂຶ້ນໃນສັງຄົມລາວເນາະ ມັນມີສູງ ມັນມີແນວໂນ້ມທີ່ຈະເພີ່ມຂຶ້ນສູງ ເນື່ອງຈາກວ່າຜູ້ຄົນໃນສັງຄົມໃນປັດຈຸບັນກໍຄືລຳບາກດ້ວຍບັນຫາຂອງຄ່າ ຂໍອະໄພ ດ້ວຍບັນຫາຂອງຄ່າຄອງຊີບໃນປັດຈຸບັນນີ້ ຫຼາຍຄົນລຳບາກ ໄດ້ຮູ້ ໂດຍສະເພາະຄົນໃນເມືອງທີ່ວ່າມີລາຍໄດ້ຕ່ຳເນາະ ວຽກງານອາດຈະບໍ່ໄດ້ມີຕຳແໜ່ງດີປານໃດນີ້ ລຳບາກເນາະ. ເຮົາເບິ່ງຈາກຄົນສ່ວນໃຫຍ່ ເຮົາບໍ່ໄດ້ໄປເບິ່ງກຸ່ມຄົນລວຍເນາະ ເຮົາເບິ່ງຈາກຄົນສ່ວນໃຫຍ່ ຄົນສ່ວນໃຫຍ່ລຳບາກເນາະ ໂດຍສະເພາະກຸ່ມຄົນທີ່ມາສ້າງເນື້ອສ້າງໂຕໃນນະຄອນຫຼວງວຽງຈັນ ອາດຈະບໍ່ແມ່ນຄົນຖິ່ນຖານ ສ່ວນໃຫຍ່ນີ້ລຳບາກ ບອກເລີຍວ່າສ່ວນໃຫຍ່ລຳບາກ ເພາະວ່າຫ້ອງເຊົ່າເຂົ້າຊື້ ອັນນີ້ລຳບາກ ລຳບາກແນ່ນອນ ຕ້ອງໄດ້ລະວັງເນາະ. ແລະ ຕໍ່ມາກໍຄືຄົນສ່ວນໃຫຍ່ລາຍໄດ້ຕ່ຳເນາະ ລາຍໄດ້ຕ່ຳກວ່າລາຍຈ່າຍເນາະ ອັນນີ້ເບິ່ງຈາກຄົນສ່ວນໃຫຍ່ເນາະ ບໍ່ໄດ້ເບິ່ງແບບ ບໍ່ຄິດໃສ່ຄົນລວຍເນາະ ກໍຄືເບິ່ງຈາກຄົນສ່ວນໃຫຍ່ ຕອນນີ້ລາຍໄດ້ມັນສູສີເນາະກັບລາຍຈ່າຍ ຫຼືສ່ວນໜຶ່ງກໍຄືລາຍໄດ້ຕ່ຳກວ່າລາຍຈ່າຍ. ຕົວຢ່າງຄືພະນັກງານລັດນີ້ ຖ້າເອົາແທ້ໆ ຕາມເງິນເດືອນນີ້ ເຂົາເຈົ້າບໍ່ພໍໃຊ້ເດ້ ເພາະວ່າ 2 ລ້ານ 2 ລ້ານປາຍຊື່ໆ ຂະໜາດຮ້ອຍເອກວ່າຊີ້ ໄດ້ເງິນແຕ່ 2 ລ້ານປາຍ ຕັດນັ້ນຕັດນີ້ເຫຼືອລ້ານປາຍດ້ວຍຊ້ຳເນາະ. ສະນັ້ນມັນບໍ່ພໍກິນຢ່າງແນ່ນອນ ຂະໜາດວ່າເປັນພະນັກງານລັດເດ້ນີ້ເນາະ. ສະນັ້ນນີ້ລາຍໄດ້ນີ້ມັນຕ່ຳກວ່າລາຍຈ່າຍ ລາຍຈ່າຍຕໍ່ຄົນມັນເກີນແລ້ວ 2 ລ້ານຕໍ່ເດືອນ ຄ່ານ້ຳມົກຄ່ານ້ຳມັນ ຄ່າກິນຄ່າຢູ່ ຖ້າມີງານສັງຄົມ ງານດອງ ມັດຄໍຕໍ່ແຂນ ວັນເກີດແບບນີ້ ບໍ່ພໍຢ່າງແນ່ນອນເນາະ. ແລະກໍຕໍ່ມາກໍຄືບັນຫາຂອງກຸ່ມຄົນຕິດຢາ ການພະນັນອອນລາຍ ອັນນີ້ອັນຕະລາຍ ສ່ວນກຸ່ມນີ້ແຫຼະອັນຕະລາຍທີ່ສຸດເນາະ ກໍຄືຕ້ອງໄດ້ລະມັດລະວັງໃຫ້ຫຼາຍຂຶ້ນ. ຖ້າວ່າເປັນຄົນໃນຊຸມຊົນຂອງເຮົາ ເຮົາຕ້ອງຮູ້ຢູ່ແລ້ວວ່າຄົນປະເພດນີ້ເປັນແນວໃດແນວໃດ ແຕ່ລະຄົນເຮົາຕ້ອງຈຳແນກໄດ້. ສະນັ້ນຕ້ອງໄດ້ລະມັດລະວັງເພີ່ມເຕີມ ໂດຍສະເພາະກຸ່ມຄົນທີ່ວ່າມີຄວາມສ່ຽງທີ່ຈະພົວພັນຢາເສບຕິດ ຫຼືວ່າຕິດການພະນັນອອນລາຍ ແບບນີ້ຕ້ອງໄດ້ລະວັງ ເພາະວ່າຄົນກຸ່ມນີ້ສ່ວນໃຫຍ່ມັກຈະຂາດລາຍໄດ້ ແລະ ກາຍເປັນໂຈນໄດ້ງ່າຍເນາະ ລວມທັງມິດສາຊີບຕ່າງໆເນາະ. ບັນຫາຄົນວ່າງງານກະເປັນອີກບັນຫາໜຶ່ງ ຄົນວ່າງງານ ຄົນຂາດລາຍໄດ້ເນາະ ອັນນີ້ກໍຈະມີໂອກາດທີ່ຈະເປັນມິດສາຊີບສູງ ເນື່ອງຈາກວ່າບໍ່ມີລາຍໄດ້ ແຕ່ວ່າມີຄ່າໃຊ້ຈ່າຍ ກໍຕ້ອງເຮັດທຸກຢ່າງເພື່ອໃຫ້ຊີວິດມັນດຳເນີນຕໍ່ໄປໄດ້ເນາະ. ແລະ ຕອນນີ້ເນາະ ຄວາມປອດໄພໃນບ້ານເຮົານີ້ ຍອມຮັບວ່າມັນຕ່ຳລົງ ຄືຊັບສິນບາງຢ່າງ ຄືຜູ້ໃດທີ່ວ່າຂັບລົດເວັບ 100 ຫຼືວ່າລົດຈັກທົ່ວໄປ ຕອນນີ້ໄປຈອດຢູ່ໃສກໍບໍ່ປອດໄພເນາະ ແມ້ແຕ່ລັອກສອງຊັ້ນສາມຊັ້ນກໍຍັງບໍ່ປອດໄພ ບາງທີເຂົາຍົກໄປເລີຍເນາະ. ອັນນີ້ນີ້ ຕອນນີ້ຄວາມປອດໄພໃນບ້ານເຮົານີ້ ບອກໄດ້ເລີຍວ່າມັນຕ່ຳລົງແທ້ໆ ຢ່າງເຫັນໄດ້ຊັດເລີຍແຫຼະເນາະ ໂດຍສະເພາະເລື່ອງຂອງຊັບສິນ. ດຽວນີ້ໄປຂັບແທັກຊີກາງຄືນກໍຖືກຈີ້ຊິງຊັບຫຼາຍເນາະ. ກ່ອນໜ້ານີ້ກໍຂັບລົດມໍໄຊຮັບຈ້າງທີ່ຮັບສົ່ງແຂກ ເວລາກາງຄືນກໍຖືກປາດຄໍເດ້ເນາະ. ອັນນັ້ນກໍມີແລ້ວ ມີໃຫ້ເຫັນ. ແລ້ວກໍແທັກຊີຢູ່ບໍ່ແກ້ວກໍຖືກຂ້າເນາະ ຮັບລູກຄ້າ ອັນນັ້ນກໍຄືກັນເນາະ. ຊຸມື້ນີ້ຄວາມປອດໄພໃນບ້ານເຮົານີ້ມັນໜ້ອຍລົງກວ່າເມື່ອກ່ອນ ແລ້ວກະບັນຫາຂອງປາກົດການຫຍໍ້ທໍ້ນີ້ມັນກໍເກີດຂຶ້ນຫຼາຍເນາະ. ມັນບໍ່ແມ່ນແຕ່ວ່າບັນຫາເລື່ອງໂຈນລັກລົດເທົ່ານັ້ນ ມິດສາຊີບເທົ່ານັ້ນເນາະ ບັນຫາຄວາມຮຸນແຮງ ປຸ້ນຈີ້ຊິງຊັບ ບັນຫາເລື່ອງຂອງຄາດຕະກຳນີ້ມັນກໍເພີ່ມຂຶ້ນເນາະ ກໍເຫັນໄດ້ຫຼາຍຂຶ້ນຕາມສື່ໂຊຊຽວທົ່ວໄປເນາະ. ແລ້ວກະຢາກໃຫ້ທຸກຄົນໃຊ້ຊີວິດຢ່າງມີສະຕິ ຢ່າອວດອ້າງຊັບສິນຂອງຕົນເອງເກີນໄປ ໂດຍສະເພາະຜູ້ເຖົ້າຜູ້ແກ່ມັກໃຊ້ຄຳ. ຊ່ວງນີ້ຄຳແພງເນາະ ຊ່ວງນີ້ລາຄາຄຳ 30 ປາຍລ້ານເນາະ ຢ່າໃຊ້ຫຼາຍຈົນເກີນໄປ. ບາງທີໃຊ້ຂອງປອມກະເປັນໄພກັບຕົນເອງ ບາງທີນີ້ໃຊ້ຂອງປອມເສັ້ນໃຫຍ່ໆ ຈັ່ງຊີ້ນະ ຄືຢາກໃຫ້ຄົນຮູ້ວ່າຕົວເອງມີນີ້ ມັນເປັນເປົ້າລໍ້ສາຍຕາຂອງໂຈນເນາະ. ໂດຍສະເພາະຊຸມື້ນີ້ໄປນອກນີ້ແຮ່ງອັນຕະລາຍ ຖ້າວ່າເປັນຜູ້ຍິງ ຫຼືວ່າເປັນຜູ້ເຖົ້າແຮ່ງອັນຕະລາຍ. ສະນັ້ນເນາະ ຢ່າໄປອວດອ້າງຊັບສິນຂອງຕົນເອງຈົນເກີນໄປ ຈາກຄົນດີໆເນາະ. ຖ້າວ່າເຫັນສິ່ງທີ່ມັນຫຼໍ່ຕາຫຼໍ່ໃຈ ບໍ່ແນ່ເດ້ ບາງທີກາຍເປັນໂຈນຂຶ້ນມາດື້ໆກໍເປັນໄດ້ເນາະ. ບາງທີຢູ່ໃກ້ກັນຄືວ່າດີມາຕະຫຼອດ ສຸດທ້າຍມັນບໍ່ມີເງິນເນາະ. ບັນຫາໃນຄອບຄົວເຂົາ ເຮົາເອງກໍບໍ່ຮູ້ ບາງທີເຂົາລຳບາກ ບໍ່ມີເງິນຊື້ນັ້ນຊື້ນີ້ ບາງທີມາເຫັນເຮົາໃສ່ຄຳເສັ້ນບັກໃຫຍ່ຈັ່ງຊີ້ ເຂົາຈ້ອງເຮົາຢູ່ ກໍໃຜຊິຮູ້ເນາະ. ສະນັ້ນຢ່າໄປອວດອ້າງຊັບສິນທີ່ມີຄ່າຂອງຕົນເອງຫຼາຍຈົນເກີນໄປເນາະ. ບາງທີຄົນໃກ້ຕົວອາດຈະກາຍເປັນໂຈນໄດ້ງ່າຍ ໝູ່ຄູ່ເຊັ່ນດຽວກັນເນາະ ໄປນຳກັນກາງຄ່ຳກາງຄືນ ກິນເຫຼົ້າກິນເບຍນຳກັນ ບາງທີໃສ່ຄຳໃຫຍ່ຫຼາຍ ບາງທີໝູ່ກາຍເປັນໂຈນກໍມີ. ສະນັ້ນຈົ່ງໃຊ້ຊີວິດຢ່າງມີສະຕິ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ກໍຂໍຝາກໄວ້ສຳລັບທ່ານໃດທີ່ວ່າມັກກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປງ ລ້ວນແລ້ວແຕ່ເປັນພາຫະນຳໂລກເຂົ້າສູ່ຮ່າງກາຍຂອງທ່ານ ໂດຍສະເພາະການກິນເລືອດແປງເນາະ. ອັນນີ້ຄືຮູ້ທັງຮູ້ຢູ່ແລ້ວວ່າມີເຊື້ອໂລກເນາະ ໂດຍສະເພາະພະຍາດໃບໄມ້ໃນຕັບເນາະ ແລະ ກໍພຶດຕິກຳສ່ຽງເລື່ອງຂອງການດື່ມແອລກໍຮໍ. ເຮົາຮູ້ນຳກັນຢູ່ແລ້ວວ່າແອລກໍຮໍທຳລາຍເຊວຕັບໂດຍກົງ ຈະເປັນພະຍາດຕັບແຂງໄດ້ງ່າຍ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ D Plus ຂອງເຮົາ. ໂຕນີ້ແກ້ອາການເມົາຄ້າງໄດ້ດີດ້ວຍເນາະ. ແລະກະຂໍຝາກ ໃນປັດຈຸບັນເງິນກີບຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກະຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກະມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.